ພ້ອມຄອງເມືອງ. ເພັດນິນຈິນດາບໍ່ແຮ່ທັງຫຼາຍ ຖືກຂຸດຄົ້ນຈົນເບິດຈົນສ້ຽງ ກ້ຽງແອດແສດ. ຖະໜົນຫົນທາງ 50 ປີຕໍ່ມາ ຍັງເປັນຂີ້ຕົມຂີ້ຜົງຢູ່. ຄັນບໍ່ແມ່ນຍີ່ປຸ່ນ ຄັນບໍ່ແມ່ນອາເມລິກາມາເຮັດໃຫ້ກໍບໍ່ໄດ້. ຕ່າງຊາດມາເຮັດໃຫ້. ແຕ່ລະປີແຕ່ລະຍາມ ບັກທອງລຸນ ຫົວໜ້າຂໍທານ ປຸ້ມຂັນແລ່ນອ້ອມໂລກ ຂໍເງິນ ຂໍການຊ່ວຍເຫຼືອ. ໝາພານແລ່ນອ້ອມໂລກ ໝາບັກໜ້າຈືດບັກໜ້າແຫຼມ ແລ່ນຂໍ ອຸ້ມບາດແລ່ນຂໍເງິນທົ່ວວັດທົ່ວວາ ບ່ອນໃດມັນກໍແລ່ນໄປ ບັກໜ້າຈືດບັກໜ້າແຫຼມ ບັກຕາຍດັບບັກຕາຍວາຍ. ຂໍໂທດເດີພີ່ນ້ອງລູກຫຼານ ປະເທດຮັ່ງມີ ແຕ່ມັນກາຍເປັນຄົນຂໍທານ. ມັນຮັ່ງມີ ປະເທດລາວນີ້ມີບໍ່ແຮ່ບໍ່ເພັດບໍ່ພອຍ. ປ້າເຈົ້າລາວບໍ່ມັກໃຫ້ລຸງດ່າດອກ ຄັນດ່າລາວປ້ອນຄໍເຂົ້າມາໂລດ. ແຕ່ລຸງອົດບໍ່ໄດ້ ລຸງເຫຼືອໃຈແຮງ ລຸງຕ້ອງດ່າ. ຜິດໃຈປ້າ ແຕ່ພໍໃຈປະຊາຊົນ ຂອບໃຈຫຼາຍໆ. ລຸງຍອມເສຍສະຫຼະໃຫ້ຜິດໃຈປ້າເດ້ ເນີ. ພວກເຈົ້າຄິດເອົາເດີ ຄິດເອົາຄວາມຄິດອັນນີ້. ເພາະວ່າຄຳດ່າອັນນີ້ລຸງລາວບໍ່ເຄີຍໄດ້ຍິນລຸງດ່າ ແຕ່ລຸງຕ້ອງດ່າ ເພາະວ່າມັນເປັນອາວຸດ ມັນເປັນອາວຸດທີ່ສຳຄັນ ທີ່ຈະກະແທກແດກດັນໃຫ້ພວກໂຈນນີ້ນອນບໍ່ຫຼັບ ໃຫ້ມັນຕາຍຕານອນບໍ່ຫຼັບ ພີ່ນ້ອງ. ນີ້ ແຕ່ວ່າຈະໄດ້ຮັບຄວາມນິຍົມຈາກພີ່ນ້ອງປະຊາຊົນຫຼືບໍ່ນັ້ນ ຂຶ້ນກັບຄົນລາວມີຫົວໃຈຫຼືບໍ່. ຖາມຕົວເອງວ່າເຮົາເປັນລາວຫຼືບໍ່ເປັນລາວດຽວນີ້? ເຮົາເປັນແກວ ເຮົາເປັນເຈັກບໍ່? ເຮົາເປັນຊາດໃດ? ຕ້ອງຖາມຕົວເອງເດ້. ຂ້າພະເຈົ້າຖາມຕົວເອງ ກູເປັນລາວ ກູຕ້ອງປົກປ້ອງຊາດ ກຽດ ສັກສີ ຜືນແຜ່ນດິນລາວ ແລະ ຕ້ອງຕາມບັນພະບຸລຸດລາວທີ່ປົກປັກຮັກສາຜືນແຜ່ນດິນລ້ານຊ້າງນີ້ໄວ້ໃຫ້ລູກຫຼານ. ຂອບອົກຂອບໃຈທຸກເຈົ້າ ທຸກມະຫາຊີວິດ ທຸກແຜ່ນດິນ ທຸກພະເຈົ້າແຜ່ນດິນແຕ່ລະອົງ ຕ້ອງຂຶ້ນຄໍຊ້າງຄໍມ້າ ຕໍ່ສູ້ເພື່ອຮັກສາແຜ່ນດິນຕອນສຸດທ້າຍນີ້ໄວ້ໃຫ້ລູກຫຼານ ແມ່ນໄດ້ມາຈາກພະເຈົ້າແຜ່ນດິນແຕ່ລະອົງມາ 700 ປີ ຮັກສາຜືນແຜ່ນດິນຕອນນີ້ ລົ້ມລຸກຄຸກຄານ. ດຽວນີ້ຊິມາຈົບຢູ່ໃນນ້ຳມືບັກຄຳໄຕ ບັກສອນໄຊ ບັກທອງລຸນ ນີ້ແຫຼະ. ມັນຖືກດ່າແຕ່ລະມື້ນະ ມັນນອນບໍ່ຫຼັບດອກ ປະຫວັດສາດບັນທຶກໄວ້ແລ້ວ. ສຽງຂອງລຸງບັນທຶກໄວ້ໃຫ້ລູກຫຼານເກີດມາອີກ 1000 ປີ 10000 ປີ ເຂົາຈະໄດ້ຍິນສຽງນີ້ຢູ່ຕະຫຼອດ. ລຸງບັນທຶກໄວ້ຢູ່ໃນຮາດດິສ, ລຸງບັນທຶກໄວ້ຢູ່ໃນຢູທູບ, ລຸງບັນທຶກໄວ້ຢູ່ເຟສບຸກ ແລະ ບັນທຶກຢູ່ໃນສະໝອງຄົນລາວທີ່ເກີດມາ ຕ້ອງໄດ້ຮູ້ຄວາມຈິງ, ຕ້ອງໄດ້ຟັງຄວາມຈິງ. ຄວາມໂຫດຫ້ຽມປ່າເຖື່ອນຂອງພວກມັນນັ້ນ ຈະຖືກປະນາມໄປຕະຫຼອດຊາດຕະຫຼອດເຊັ່ນ. ຕະກຸນຄຸນຊາດຂອງບັກທອງລຸນ ບັກສອນໄຊ ເປັນຜີເປດ ເປັນຜີຍັກຜີໂຂນ ຜີກິນບ້ານກິນເມືອງ ມັນຈະຢູ່ບໍ່ໄດ້ ມັນຈະສະເທືອນໃຈມັນ ມັນຈະເສຍໃຈ ມັນຈະຕອມໃຈຕາຍ ບັກທອງລຸນ. ບັກສອນໄຊເຊັ່ນກັນ ປະຊາຊົນຈະຢຽບຍ່ຳທຳລາຍມັນ ໃນເມື່ອປະຊາຊົນຮູ້ຈັກຄວາມຈິງ. ມັນຈະໄປພ້ອມບັກໂປຕີນນັ້ນແຫຼະ. ບັກໂປຕີນຈົບລົງຍາມໃດ ມື້ນັ້ນແຫຼະມັນໄປນັ້ນ. ພວກເຮົາລໍເຮ່ກັນເລີຍພີ່ນ້ອງ. ປະເທດລາວຈະມີການປ່ຽນແປງໃນອະນາຄົດ. ບັກໂປຕີນໄປແລ້ວ. ອຳນາດໂຊວຽດຣັດເຊຍຢູ່ໃນລາວນັ້ນໝົດໄປແນ່ນອນ. ອາເມລິກາ come back to Laos, come back to Asia. Thank you ພະຍາອິນຊີ. Thank you Ice Eagle. ໃຫ້ຊິກັບຄືນມາ. ພະຍາທຳມິກະລາດຈະກັບຄືນມາລ້າງແຜ່ນດິນລາວ, ຈະມາລ້າງແຜ່ນດິນລາວໃຫ້ມັນສະອາດ. ໃຫ້ມັນປ່ຽນແປງ. ນີ້ແຫຼະພີ່ນ້ອງ ມີທຸກແຈແມ່ນບໍ່ ບິກກຸ? ໂສເພນີ ແມ່ຈ້າງ ນາງເລງ ມີທຸກແຈ. ແຕ່ການກະທຳຂອງພວກມັນແຕ່ກ່ອນນັ້ນ ມັນເອົາຄົນໄປຂັງດອນທ້າວດອນນາງ ເຂົາໃສ່ກະໂປງເຂີນ ມັນກໍວ່າເປັນໂສເພນີ. ເຂົາໃສ່ເສື້ອແຂນສັ້ນ ມັນກໍວ່າເປັນໂສເພນີ ມັນຈັບ ມັນວ່າໄພສັງຄົມ. ໃນຕອນນີ້ ວິນຍານຂອງຄົນເຫຼົ່ານັ້ນໄປໃສ? ເຂົາກໍມາຈ່ອງບັກທອງລຸນນັ້ນລົງນະລົກ. ບັດມັນຕາຍນະ ພວກນີ້ເຂົາຈະໄປສັບຫົວມັນຢູ່ນະລົກ. ບັກຄຳໄຕໄປຮັບໃຊ້ກຳແລ້ວ ບໍ່ໄດ້ຜຸດ ບໍ່ໄດ້ເກີດ ແຕ່ລະມື້ແຕ່ລະວັນ ຂວານເຂົາສັບຫົວບັກຄຳໄຕຢູ່ ກະໂຫຼກຫົວມັນແຕກແລ້ວ. ບາງຄົນເວົ້າວ່າ ເຈົ້າບໍ່ຕ້ອງຄຽດດອກ ບໍ່ຕ້ອງເສຍໃຈດອກ. ໂທ້ ໝາມັນຍັງມີໃຈໃດ໋ ອັນນີ້ຄົນໄດ໋ເດີ ຄົນໄດ໋ເດີ. ຄັນຄົນບໍ່ມີຫົວໃຈນີ້ ໝາມັນຍິ່ງມີຫົວໃຈ ແລ້ວຄົນບໍ່ມີຫົວໃຈ ມັນເປັນໄປໄດ້ບໍ່? ດັ່ງນັ້ນ ອຳນາດລັດເສຍໝົດໃນລາວແລ້ວ ຈົບ. ອາເມລິກາມາ ພີ່ນ້ອງ ທ່ານວິບູນ. ຄົນລາວໃນປະເທດຕຽມພ້ອມໄວ້ເລີຍ ຕຽມພ້ອມໄວ້ ອາເມລິກາມາແນ່ 1000% ມາແນ່. ຍີ່ປຸ່ນ ເກົາຫຼີໃຕ້ ອາເມລິກາ ມະຫາອຳນາດມາແນ່ ຢູໂຣບມາແນ່. ດີ້ນບໍ່ຫຼຸດດອກ ບັກທອງລຸນ ມຶງດີ້ນບໍ່ຫຼຸດດອກ ກຳຕາມສະໜອງມຶງ. ນອນໄປມຶງກໍຝັນຮ້າຍ ສະເດີດດິ່ງກາງຄືນ. ເມຍມຶງຖາມວ່າເປັນຫຍັງທອງລຸນ? ໂອ້ຍ ຂ້ອຍຄິດຮອດລູກໃພ້. ອ້າວ ລູກໃພ້ກໍຢູ່ໜ້າຫ້ອງມຶງຫັ້ນເດ້ ໄຂປະຕູເຂົ້າໄປເຕ້. ເມຍດ່າເດ້. ບັກໜ້າຕັນຫາຕາມືດ ເມຍດ່າ. ເປັນປະທານປະເທດ ຕັນຫາຕາມືດ ບໍ່ເຫັນລູກເຫັນເຕົ້າເລີຍ. ບັກທອງລຸນ ເມຍດ່າ ກາງຄືນມານອນບໍ່ໄດ້ ມານອນປີ້ນຂວ້ຳປີ້ນຫງາຍ. ເມຍຖາມວ່າເປັນຫຍັງ? ຮ້ອນວ່າຊັ້ນ. ໃຈບໍ່ຢູ່ ໃຈວີໃຈວອນ ກິນບ້ານກິນເມືອງແລ້ວນອນບໍ່ໄດ້ອີກ. ທຳລາຍຊາດ ທຳລາຍປະຊາຊົນ ແມ່ນບັກທອງລຸນ. ບັກບຸນຍັງ ວໍລະຈິດ ໃກ້ຊິຕາຍແລ້ວ ໂຊມໄປແລ້ວ ລໍຖ້າຝັງສົບມັນບັກນີ້ ໂຊມປີກແລ້ວບັກນີ້ນະ. ມັນໃກ້ຊິຕາຍແລ້ວ ມັນບໍ່ 100 ປີດອກ ບໍ່ມີ. ມັນເຮັດບໍ່ດີ ມັນເຮັດບໍ່ດີ ມັນກໍຕ້ອງໄປໃຊ້ກຳມັນເດີ. ພີ່ນ້ອງລູກຫຼານທຸກຄົນ ຕຽມການວ່າ ຣັດເຊຍລົ້ມ ເອເຊຍປ່ຽນ, ໂຊວຽດລົ້ມ ຢູໂຣບປ່ຽນ, ອີຣານລົ້ມ ຕາເວັນອອກກາງພັດທະນາ. ແລ້ວສຳລັບອີຣານ ການເຮັດເສິກສົງຄາມກັນມານີ້ ອາເມລິກາແກ່ເວລາເພື່ອໃຫ້ໂອກາດເຈົ້າປາລາວີ ໃນການ organize ກອງທັບໂຕເອງ, ກຳລັງໂຕເອງ ແລະ ການເມືອງ, ພັກການເມືອງ, ການປົກຄອງເພື່ອປ່ຽນແປງປະເທດອີຣານ. Regime change ໝາຍຄວາມວ່າປ່ຽນລະບອບການປົກຄອງ. ນັ້ນແຫຼະ ທ່ານວິບູນ. ດັ່ງນັ້ນ ຄົນລາວທັງໝົດ ທັງໃນທັງນອກ ພວກທ່ານຕ້ອງຢືນຢູ່ຈັ່ງໃດຈັ່ງຢູ່ລອດ? ຈິດໃຈເປັນທຳ, ຈື່ຈຳຄວາມຫຼັງ, ມອງເຫັນອະນາຄົດ ແລ້ວກໍມີສິນມີທຳ, ຖືສິນຖືທຳ ມີເມດຕາ ຮັກເຊື້ອແພງຊາດ ຊື່ສັດສຸດຈະລິດ ເອື້ອເຟື້ອເກື້ອກູນ ຄິດເຖິງຍາດຕິພີ່ນ້ອງຕົນເອງ ຢ່າເຫັນແກ່ໂຕ. ນີ້ແຫຼະ ຈັ່ງຊິຢູ່ລອດ ຈັ່ງຊິຫວິດ ຈັ່ງຊິມົ້ມ ຈາກເວນກຳທີ່ເຂົາສາບແຊ່ງໄວ້ ທີ່ກິນນ້ຳສາບານວັດອົງຕື້. ພວກທີ່ແລ່ນນຳພວກປະຕິວັດນັ້ນ ດຽວນີ້ກໍຊົດໃຊ້ກຳແລ້ວ ຊົດໃຊ້ກຳແລ້ວ ເຖົ້າແລ້ວ. ດຽວນີ້ເງິນກໍບໍ່ໄດ້ ເງິນບຳນານກໍໄດ້ບໍ່ພໍກິນ 80 ຫຼຽນຕໍ່ເດືອນ ບໍ່ຮອດ 100 ຫຼຽນຕໍ່ເດືອນຊ້ຳບາງຄົນ. ເຮັດການປະຕິວັດມາທັງຊີວິດ. ບັດຂ້າພະເຈົ້າມາຢູ່ປະເທດການາດານີ້ບໍ່ຮອດ 100 ປີ. ມາ 1986 ດຽວນີ້ 2026 ພີ່ນ້ອງ. ຄິດເບິ່ງ ຂ້າພະເຈົ້າໄດ້ ຜົວກໍມີເງິນ ເມຍກໍມີເງິນ ປະກັນໄພກໍມີ ແຂ້ວກໍມີເງິນປົວ ມີປົວແຂ້ວຟຣີ ນອນໂຮງໝໍຟຣີ ຢູ່ທາງໄປຫຼິ້ນ ຢູ່ທາງໄປທ່ຽວ. ໂອ້ຍ ເກີນວ່າມັນສະໜຸກ. ບໍ່ໄດ້ຢູ່ປະເທດລາວກໍບໍ່ສົນໃຈດອກ ມາຢູ່ເມືອງນອກແລ້ວມັນສະໜຸກກວ່າ. ລັດຖະບານເຂົາເບິ່ງແຍງດີແທ້ເດ້ ປະເທດການາດາ ເປັນປະເທດທີ່ເບິ່ງແຍງດີທີ່ສຸດ. ນັ່ງຢູ່ນອນກິນ ອາຍຸ 55 ປີ ໄປບຳນານແລ້ວ ຂ້າພະເຈົ້ານີ້ນະ ຊິຫາໃສໄດ້ອີກ? ສອງຕູ້ນີ້ນະ ມີຄວາມສຸກ ດັ່ງພວກທ່ານເຫັນໃນວິດີໂອຂ້າພະເຈົ້າຖ່າຍໄປໜ້ອຍດຽວວານນີ້ແລ້ວ ຄລິບສັ້ນໆນັ້ນ ວ່າຊິເອົາມາຕໍ່ໃສ່ເພງຢູ່ ວ່າຊິເອົາມາຕໍ່ໃສ່ເພງຢູ່ໃດ໋ ຄລິບຫັ້ນ ແຕ່ວ່າໄປຊອກຫາພາບມາໃສ່ແລ້ວມັນເຂົ້າກັບເພງ ແລ້ວກໍເລີຍປ່ອຍໄປ. ມີເພງວານນີ້ກໍແຕ່ງ ມື້ຄືນນີ້ກໍແຕ່ງອີກ ມີເພງໜຶ່ງແຕ່ງ ບໍ່ທັນໄດ້ເອົາເຂົ້າມາຮ້ອງໃສ່ນີ້ດອກ ແຕ່ວ່າຊິພະຍາຍາມໂຫຼດເຂົ້າມາເນາະ ຊິພະຍາຍາມໂຫຼດເຂົ້າມາໃສ່. ກ່ອນຈະລາກັບລາໄປນີ້ ຂ້າພະເຈົ້າຈະຊອກເພງມາເປີດໃຫ້ຟັງໜ້ອຍໜຶ່ງ ເພງທີ່ຂ້າພະເຈົ້າແຕ່ງມື້ວານນີ້ ສອງສາມເພງພຸ້ນໃດ໋ ສອງສາມເພງພຸ້ນໃດ໋. ເອົາເພງຖຽງນານ້ອຍນີ້ກ່ອນ ກ່ອນຊິຈົບ. ສາຍຝົນໂປຣຍລົງ ຕ້ອງຕົ້ນຂ້າວຂຽວອ່ອນ ລົມແຜ່ວອ່ອນ ຜ່ານທ້ອງນາເວິງກວ້າງ ຖຽງນານ້ອຍຫຼັງເກົ່າຮິມຄັນນາ ມີອ້າຍກັບນ້ອງຫຼົບຝົນໃຕ້ຊາຍຄາ ສຽງກົບຮ້ອງຄລໍກັບສຽງຈັກຈັ່ນ ກິ່ນດິນຫຼັງຝົນຫອມຊື່ນຢູ່ໃນໃຈ ນ້ອງຍິ້ມເບົາໆ ອ້າຍກໍເຜີຈ້ອງຕາ ຄືບຸນນຳພາໃຫ້ເຮົາໄດ້ພໍ້ກັນ. ຝົນຊິຕົກໂດນປານໃດກໍບໍ່ຫວັ່ນໄຫວ ຂໍພຽງມີເຈົ້າຮ່ວມທາງ ຫົວໃຈກໍອຸ່ນ. ໃຫ້ເບິ່ງເທົ່ານີ້ກ່ອນ ແລະ ຂ້າພະເຈົ້າຈະໂຫຼດເຂົ້າມາໃຫ້ຟັງເດີ. ມີຫຼາຍເພງ ມີຫຼາຍເພງທີ່ຂ້າພະເຈົ້າເຮັດ ແຕ່ຍັງບໍ່ໄດ້ໂຫຼດເຂົ້າມາ. ດັ່ງນັ້ນ ພວກທ່ານຈະໄດ້ຟັງແຕ່ເພງເກົ່າ ມັນເລີຍຈະຊິນໄປຖ້າຟັງເພງເກົ່າ. ແຕ່ກໍຂໍກຳລັງໃຈຈາກທຸກທ່ານເນາະ ເພາະວ່າການເຮັດອອກມານີ້ກໍ